ະບາຍດີທຸກຄົນ, ມື້ນີ້ເຮົາມາເຮັດແກງໜໍ່ໄມ້ວຽງຈັນ ສູດສອງສ່ຽວ. ເຮົາມາເລີ່ມເຮັດກັນເລີຍ. ຫຼັງຈາກທີ່ເຮົາຕົ້ມນ້ຳຍານາງເດືອດແລ້ວ, ເຮົາກໍເອົາໜໍ່ໄມ້ລົງໄປ, ໜໍ່ໄມ້ຕົ້ມສຸກລົງໄປ. ໃສ່ປາແດກ, ນ້ຳປາແດກລົງໄປ. ໃສ່ແປ້ງນົວລົງໄປ. ໃສ່ເຂົ້າເບືອລົງໄປ. ໃສ່ໝາກອຶ, ໝາກບວບ, ໝາກເຜັດດິບ, ເຫັດນາງລົມ, ເຫັດຫູໜູລົງໄປເລີຍ. ສຸກໄດ້ທີ່ແລ້ວ ໃສ່ຜັກຂະແຍງ ແລ້ວກະຜັກຄະ ຫຼືວ່າບາງຄົນກໍເອີ້ນຜັກເນົ່າເນາະ, ນີ້ນະ ໃສ່ລົງໄປ. ໃສ່ຜັກຄະ ແລ້ວກະຜັກຂະແຍງລົງໄປ ແລ້ວມັນຈະມີກິ່ນຫອມຂຶ້ນເລີຍເນາະ. ໄປເຮັດກິນເດີ ຮັບປະກັນວ່າແຊບ. ມັນຈະຫອມຜັກຂະແຍງ ແລ້ວກະຫອມຍານາງ ຫອມຜັກຄະ. ແລ້ວພົບກັນໃໝ່ຄລິບຕໍ່ໄປ.